ສະບາຍດີ ຮ້ານ Apple Mobile Phone ເນາະ. ມື້ນີ້ເຮົາມາຣີວິວເຄື່ອງ iStar 7.8 ເປີດແລ້ວລັບ ເປີດແລ້ວລັບ ເພາະວ່າວົນ ຄືເຂົາເອີ້ນວ່າ ການເປີດເຄື່ອງນະ ໝູນເປີດ ໝູນເປີດເນາະ ຫຼືວ່າເຄື່ອງເປີດແລ້ວຄ້າງ ແລ້ວກໍລັບ ແລ້ວກໍເປີດເອງເນາະ ປິດເປີດເອງ ປິດເປີດເອງເນາະ. ດຽວນີ້ເຮົາມາຣີເຊັດເຄື່ອງ ຣີເຊັດເຄື່ອງແລ້ວບໍ່ຜ່ານ ເຮົາມາລົງລອມໃໝ່ ລົງລອມແລ້ວເຮົາລອງເບິ່ງເນາະວ່າ ຫຼັງຈາກລົງລອມແລ້ວປຶບ ເຮົາມາຣີເຊັດເຄື່ອງອີກຄັ້ງໜຶ່ງ ວ່າມັນຊິຜ່ານບໍ່. ຕ້ອງໃຊ້ເວລາແລ້ວເນາະ ລໍຖ້າແປັບໜຶ່ງ. ອາດຈະໃຊ້ເວລາດົນໜ້ອຍໜຶ່ງເນາະ. ຫຼັງຈາກເຄື່ອງຣີເຊັດເຄື່ອງແລ້ວມັນຈະດັບ ແລ້ວກໍເປີດຂຶ້ນມາເນາະ ບັດນີ້ເນາະ. ຕອນນີ້ເຄື່ອງຂຶ້ນມາແລ້ວເນາະ. ຫຼັງຈາກເຄື່ອງສຳເລັດແລ້ວເນາະ ມັນຈະຂຶ້ນມາໜ້າຕານີ້ປຶບ ເຮົາກໍກົດໄປຕາມເລີຍ. ໂອເຄ ນີ້ຈະໄດ້ໜ້າຕາໃໝ່ ລອງເບິ່ງ. ຖືວ່າເປັນລອມໃໝ່ເນາະ ໂຕໃໝ່ເນາະ. ເຂົ້າໄປ ໂອເຄ ຈົບການສາທິດເນາະ ຄ່າວໆເອົາເນາະ. ຖ້າໃຜສົນໃຈກະຕິດຕໍ່ເຮົາມາໄດ້ ສຳລັບແຂວງອຸດົມໄຊ ເມືອງແບງ ແຂວງອຸດົມໄຊ ບ້ານແບງຄຳເນາະ ຮ້ານ Apple Mobile Phone ສ້ອມແປງມືຖື ແລະ ຄອມພິວເຕີ ປຶກສາໄດ້ເນາະ ເຈົ້າ ໃຈເດີ.